ທ່ານຜູ້ຊົມ ອັນຂອງຝາກຂອງຕ້ອນ ມີທັງຂອງທີ່ລະນຶກ, ເຄື່ອງໃຊ້ຂອງສອຍ, ອາຫານການກິນ ແລະ ອື່ນໆ. ແຕ່ວ່າມື້ນີ້ນ້ອງມີຫຍັງທີ່ມາເປັນຂອງຝາກຂອງຕ້ອນທ່ານຜູ້ຊົມ? ມື້ນີ້ພວກເຮົາຈະນຳສະເໜີຂອງດີທີ່ເປັນສິ່ງທີ່ຫາຍາກໃນທ້ອງຖິ່ນອື່ນ. ຈະເປັນສິ່ງໃດນັ້ນ ພວກເຮົາຈະແນະນຳໃຫ້ຮູ້ໃນຂອງຝາກຈາກສະຫວັນ. ການແກະສະຫຼັກໄມ້ເປັນສິລະປະກຳເກົ່າແກ່ປະເພດໜຶ່ງ ທີ່ມີການສືບທອດກັນມາຈາກບັນພະບຸລຸດ, ພ້ອມທັງມີການສ້າງສັນຜົນງານຢ່າງຕໍ່ເນື່ອງ. ແຂວງສະຫວັນນະເຂດມີຊ່າງແກະສະຫຼັກໄມ້ທີ່ມີຊື່ສຽງ ແລະ ພ້ອມທີ່ຈະສ້າງສັນຜົນງານເປັນຈຳນວນຫຼວງຫຼາຍ, ໂດຍສະເພາະຢູ່ໂຮງຮຽນວິຈິດສິນແຂວງສະຫວັນນະເຂດ. ຈຸດເດັ່ນທີ່ເປັນເອກະລັກຂອງໄມ້ແກະສະຫຼັກຄື ລວດລາຍທີ່ມີຄວາມສວຍສົດງົດງາມ ແລະ ຫຼາກຫຼາຍຮູບແບບ, ພ້ອມມີຄວາມບັນຈົງປະນີດ. ໄມ້ແກະສະຫຼັກທີ່ມີຫຼາກຫຼາຍລວດລາຍ ພ້ອມທັງມີຄວາມປະນີດງົດງາມນີ້ ເໝາະສົມແກ່ການນຳໄປຕົກແຕ່ງເຮືອນຊານທີ່ຢູ່ອາໄສ ແລະ ນຳໄປມອບເປັນຂອງທີ່ລະນຶກໃຫ້ແກ່ຍາດຕິພີ່ນ້ອງ ຫຼື ເພື່ອນມິດສະຫາຍ ແລະ ຜູ້ທີ່ເຄົາລົບຮັກເປັນຢ່າງຍິ່ງ. ໄມ້ແກະສະຫຼັກມີການວາງຂາຍຕາມຮ້ານຂາຍເຄື່ອງທີ່ລະນຶກ ແລະ ວາງຂາຍໂດຍກົງທີ່ໂຮງຮຽນວິຈິດສິນແຂວງສະຫວັນນະເຂດ. ອັນຂອງຝາກຈາກສະຫວັນນັ້ນ ເຖິງວ່າເປັນສິ່ງເລັກໆນ້ອຍໆ ແຕ່ກໍປ່ຽມລົ້ນໄປດ້ວຍຄຸນຄ່າອັນມະຫາສານ ເມື່ອໄດ້ຖືຕິດໄມ້ຕິດມືເມືອນຳ ເພື່ອໄວ້ຊົມໃຊ້ ຫຼື ເປັນຂອງຝາກຂອງຕ້ອນທ່ານຜູ້ຊົມ. ເຈົ້າ, ຖ້າໃຜຫາກໄດ້ມາສະຫວັນນະເຂດແລ້ວ ຖ້າບໍ່ມີຂອງຝາກຂອງຕ້ອນຕິດໄມ້ຕິດມືເມືອໃຫ້ແກ່ຄົນທີ່ຕົວເອງເຄົາລົບຮັກ ກໍຢ້ານເພິ່ນວ່າມາບໍ່ຮອດສະຫວັນນະເຂດແທ້ລະ. ແຕ່ຖ້າທ່ານໃດບໍ່ມີໂອກາດໄດ້ມາສະຫວັນນະເຂດ ກໍບໍ່ເປັນຫຍັງທ່ານຜູ້ຊົມ, ທ່ານສາມາດຕິດຕາມເບິ່ງເຮົາໄດ້ສອງຄົນ ທາງລາຍການສະຫວັນທີວີ ເຊິ່ງອອກອາກາດຜ່ານດາວທຽມທາງສະຖານີໂທລະພາບແຫ່ງຊາດລາວ ແລະ ອອກອາກາດພາກພື້ນດິນທາງສະຖານີໂທລະພາບແຂວງສະຫວັນນະເຂດ. ເຈົ້າ, ເວລາສັ່ງຜ່ານໄປໄວແທ້ໆ ທ່ານຜູ້ຊົມ, ມາຮອດນີ້ພວກເຮົາທັງສອງຈຳເປັນຕ້ອງຈາກທ່ານຜູ້ຊົມໄປກ່ອນ. ຂໍຝາກພຽງພາບແຫ່ງຄວາມຊົງຈຳໄວ້ກັບທ່ານເປັນການມ້ວນທ້າຍຂອງລາຍການ ຫຼື ບັນດາທ່ານມີພາບງາມໆ ກໍສາມາດສົ່ງມາຕາມທີ່ຢູ່ຂ້າງເທິງໜ້າຈໍໂທລະພາບນີ້ ແລະ ພວກເຮົາກໍຈະໄດ້ກັບມາພົບກັນອີກ ນະ ທີ່ນີ້ໄດ້ໃນທຸກໆເຊົ້າຂອງວັນພຸດ ເວລາ 8 ໂມງ 45 ນາທີ ແລະ ວັນສຸກເວລາ 12 ໂມງ 30 ນາທີ ກັບລາຍການສະຫວັນທີວີ. ສະບາຍດີ.